ສະບາຍດີ, ມື້ນີ້ທາງພະແນກໄຟຟ້າສູນເຕັກນິກຈະມາແນະນຳວິທີການເພີ່ມຂໍ້ມູນຈາກໄຟຟ້າເຂົ້າໃນລະບົບຄຸ້ມຄອງໄຟຟ້າ CD 2.0. ເນື້ອໃນ: ໜຶ່ງ ຂັ້ນຕອນການເພີ່ມຊີຣຽວຈັກເຂົ້າໃນລະບົບໄຟຟ້າ, ສອງ ຂັ້ນຕອນການມອບຈັກເຂົ້າສູນສະຖານີ, ສາມ ຂັ້ນຕອນການຖອນຈັກອອກຈາກສູນສະຖານີ. ຂໍ້ມູນຈັກໄຟຟ້າທີ່ຕ້ອງໄດ້ກະກຽມ: ໜຶ່ງ ຊະນິດຂອງຈັກໄຟຟ້າ, ສອງ ຂະໜາດຄວາມແຮງຂອງຈັກໄຟຟ້າ, ສາມ ລາຍຊື່ສູນສະຖານີ, ສີ່ ລາຍຊື່ທີມ, ຫ້າ ຊີຣຽວຈັກ. ເຄື່ອງມືຮັບໃຊ້: ໜຶ່ງ ຄອມພິວເຕີທີ່ສາມາດເຂົ້າລະບົບຫ້ອງການໄດ້, ສອງ ບຣາວເຊີເຂົ້າອິນເຕີເນັດ ຈະເປັນໂຄຣມ ຫຼືວ່າເປັນໄຟຟອກ, ສາມ ລິງເຂົ້າລະບົບ CD 2.0, ສີ່ ຢູເຊີເຂົ້າລະບົບ, ເປີດບຣາວເຊີອິນເຕີເນັດຂຶ້ນມາເນາະ, ຢູ່ໃນນີ້ເຮົາຈະໃຊ້ໂຄຣມ, ຫຼັງຈາກນັ້ນເຮົາຈະເອົາລິງເຂົ້າລະບົບ CD 2.0 ຕີໃສ່ເນາະ, ແລ້ວຈະອອກໜ້າຕ່າງໃຫ້ໃສ່ຢູເຊີເນມ ແລະ ພາສເວີດ. ເມື່ອເຮົາຕີຢູເຊີເນມ ພາສເວີດໃສ່ແລ້ວ ຈະເຂົ້າໄປໃນໜ້າຈໍຂອງລະບົບຄຸ້ມຄອງໄຟຟ້າ CD 2.0. ຫຼັງຈາກນັ້ນເຮົາຈະມາປ່ຽນພາສາ. ຂັ້ນຕອນທີໜຶ່ງແມ່ນການເພີ່ມຊີຣຽວຈັກເຂົ້າໃນລະບົບ. ເມື່ອເຮົາເຂົ້າໃນໜ້າຕ່າງຂອງລະບົບ CD 2 ແລ້ວ ເຮົາຈະເຂົ້າຄຸ້ມຄອງຈັກໄຟຟ້າ. ຫຼັງຈາກນັ້ນທາງເບື້ອງຂວາມືຈະມີຄຸ້ມຄອງຈັກໄຟຟ້າຂຶ້ນມາອີກບາດໜຶ່ງເນາະ, ເຮົາຈະຕິກເຂົ້າໄປ. ຫຼັງຈາກນັ້ນເຮົາຈະເຫັນມີໝາຍບວກເພື່ອເພີ່ມຊີຣຽວຈັກ. ເມື່ອກົດໝາຍບວກເຂົ້າໄປຈະມີໜ້າຕ່າງຂຶ້ນມາໃຫ້ເຮົາຕື່ມຂໍ້ມູນໃສ່. ອັນທີໜຶ່ງເຮົາຈະຕື່ມຜູ້ຜະລິດກ່ອນ. ຢູ່ໃນນີ້ເນາະ ລາຍຊື່ຂອງຈັກໄຟຟ້າຈະໄດ້ມາຈາກພະແນກຄຸ້ມຄອງຊັບສິນ. ເຮົາຈະຍົກຕົວຢ່າງເປັນຈັກຂອງບໍລິຄຳໄຊ 017 ຈະເປັນຈັກ GB 30. ອັນທີສອງ ເຮົາຈະເອົາຊີຣຽວຈັກມາໃສ່. ອັນທີສາມ ເລືອກບັນທີການນຳໃຊ້ຈັກໄຟຟ້າ. ສີ່ ເລືອກກົມກອງທີ່ຄຸ້ມຄອງຈັກໄຟຟ້ານັ້ນ. ຢູ່ໃນນີ້ເຮົາຍົກຕົວຢ່າງແມ່ນເອົາສາຂາບໍລິຄຳໄຊ. ການເລືອກເອົາກົມກອງໃສ່ຈະມີສອງແບບເນາະ. ອັນທີໜຶ່ງ ແລ້ວເຮົາຈະມາກົດເສີດ ແລ້ວເຮົາຈະເລື່ອນເລືອກເອົາ. ອັນທີສອງ ແລ້ວເຮົາຈະເຂົ້າໄປບລັອກທາງເທິງເນາະ, ເຮົາຈະພິມໃສ່ ສົມມຸດສາຂາບໍລິຄຳໄຊ ເຮົາຂຽນ BOL ແລ້ວກະຄົ້ນຫາ ມັນຈະອອກມາເລີຍເນາະ. ເມື່ອເລືອກກົມກອງໄດ້ແລ້ວ ເຮົາຈະຕິກໝາຍຖືກ ແລ້ວມັນຈະອອກມາໜ້າຕ່າງເກົ່າໃຫ້ເຮົາຕື່ມ. ຕໍ່ມາເຮົາຈະມາໃສ່ສະຖານະຂອງຈັກ ດີ ບໍ່ດີ ອື່ນໆ. ແລ້ວມາຄົ້ນຫາລະຫັດຂອງສິນຄ້າ, ເຊິ່ງລະຫັດຂອງສິນຄ້າໂຕນີ້ເຮົາຈະໄດ້ຕົງກັບພະແນກຄຸ້ມຄອງຊັບສິນທີ່ກຳນົດໃຫ້. ເອົາລະຫັດສິນຄ້າທີ່ຕົງກັບຈັກທີ່ເຮົາຈະແອັດເຂົ້າໃນລະບົບນັ້ນ ຈະເປັນຈັກ GB 30. ເມື່ອເຮົາເຫັນແລ້ວ ເຮົາຈະໄປຕິກເຄື່ອງໝາຍຖືກທາງຫຼັງຢູ່ທີ່ເນາະ, ແລ້ວມັນຈະອອກມາໜ້າຕ່າງໃຫ້ເຮົາຕື່ມຂໍ້ມູນໃສ່. ຕົວຕໍ່ມາແມ່ນຈັກດັ່ງກ່າວມີເຄື່ອງສາກໝໍ້ໄຟ, ຖ້າວ່າມີເຮົາຈະຕິກວ່າມີ, ແລ້ວຢູ່ທາງເບື້ອງຂວາມືມັນຈະມີໃຫ້ໃສ່ວ່າດີຫຼືບໍ່ດີເນາະ. ຫຼັງຈາກທີ່ເຮົາຕື່ມຂໍ້ມູນໃສ່ໝົດແລ້ວ ເຮົາຈະມາກົດບັນທຶກຄືນ. ເມື່ອເຮົາກົດບັນທຶກຄືນແລ້ວ ຖ້າວ່າລະບົບປະມວນຜົນສຳເລັດເນາະ, ມັນຈະຂຶ້ນໜ້າຈໍສີຂຽວວ່າການປະຕິບັດສຳເລັດ. ສອງ ຂັ້ນຕອນການມອບຈັກໄຟຟ້າເຂົ້າສູນສະຖານີ. ເມື່ອເຮົາເອົາຊີຣຽວຈັກເຂົ້າໃນລະບົບແລ້ວ, ຕົງຕໍ່ມາເຮົາຈະເອົາຈັກດັ່ງກ່າວນັ້ນໄປໃສ່ສູນສະຖານີ. ເຊິ່ງຂັ້ນຕອນການປະຕິບັດຄືເຮົາຈະພິມຊີຣຽວທີ່ວ່າເຮົາແອັດໃນເບື້ອງຕົ້ນນັ້ນ, ກົດຄົ້ນຫາເນາະ. ເຮົາຈະເຫັນຊີຣຽວໂຊຂຶ້ນມາ, ຫຼັງຈາກນັ້ນເຮົາຈະມາກົດກຳນົດເຂົ້າສູນສະຖານີຢູ່ທາງເບື້ອງຂວາມື. ກົດເຂົ້າມາ ມັນຈະເຫັນໜ້າຕ່າງໃໝ່ຂຶ້ນມາ, ເຊິ່ງຢູ່ໃນນີ້ເຮົາຈະພິມລະຫັດສູນທີ່ວ່າເຮົາຕ້ອງການມອບຊີຣຽວຈັກນັ້ນໃສ່. ກົດຄົ້ນຫາ ຈະເຫັນລະຫັດສູນຕິກຖືກໃສ່ຂ້າງໜ້າຂອງສູນນັ້ນ, ແລ້ວໄປກົດກຳນົດເຂົ້າສູນສະຖານີ. ເຮົາຈະເຫັນຈັກໄຟຟ້າລົງມາທາງລຸ່ມເນາະ. ເມື່ອເຮົາກົດແລ້ວ ເຮົາຈະເຫັນໜ້າຈໍສີຂຽວຂຶ້ນມາ ຂຽນວ່າການປະຕິບັດສຳເລັດ. ເມື່ອແອັດສຳເລັດແລ້ວ ເຮົາຈະມາກວດຄືນຊີຣຽວຈັກ ແລະ ຈັກໄຟຟ້າຢູ່ໃນສູນສະຖານີທີ່ເຮົາໄດ້ເພີ່ມເຂົ້າໄປ ໂດຍການພິມລະຫັດສູນສະຖານີນີ້ໃສ່. ເມື່ອເຮົາພິມໃສ່ ເຮົາຈະເຫັນຂໍ້ມູນຊີຣຽວຈັກ ສູນສະຖານີ ສະຖານະອື່ນໆທີ່ວ່າເຮົາຕື່ມໃສ່ໃນເບື້ອງຕົ້ນ. ຖ້າວ່າເຫັນເປັນແບບນີ້ ສະແດງວ່າສຳເລັດ. ຂັ້ນຕອນທີສາມ ແມ່ນຂັ້ນຕອນການຖອນຈັກໄຟຟ້າອອກຈາກສູນສະຖານີ. ຂັ້ນຕອນນີ້ກໍຄ້າຍໆຄືກັບຂັ້ນຕອນການແອັດເນາະ. ຕອນນີ້ເຮົາຈະມາຄົ້ນຫາແລ້ວພິມຊື່ສູນທີ່ຕ້ອງການຖອນຈັກນັ້ນເນາະ. ຄືຕົວຢ່າງຢູ່ນີ້ເຮົາຈະເອົາອັດຕະປືເນາະ. ເມື່ອເຫັນແລ້ວເຮົາຈະມາຕິກໃສ່ຂ້າງໜ້າ ແລ້ວກໍກົດກຳນົດເຂົ້າສູນ. ເມື່ອເຮົາກົດເຂົ້າໄປ ເຮົາຈະເຫັນໜ້າຕ່າງໃໝ່ຂຶ້ນມາເນາະ. ຢູ່ຂ້າງລຸ່ມເຮົາຈະເຫັນມີລາຍຊື່ສູນຂຶ້ນມາ. ຫຼັງຈາກນັ້ນເຮົາຈະຕິກໃສ່ຂ້າງໜ້າ ແລ້ວກົດຖອນອອກສູນ ຖືວ່າສຳເລັດເນາະ. ສະແດງວ່າຊີຣຽວຈັກດັ່ງກ່າວຈະບໍ່ມີຢູ່ໃນສູນທີ່ວ່າເຮົາຕ້ອງການຖອນນັ້ນແລ້ວເນາະ. ຂໍ້ຄວນເອົາໃຈໃສ່. ໜຶ່ງ ຂໍ້ມູນຂອງຈັກໄຟຟ້າທີ່ເອົາມາອັບເດດເຂົ້າໃນລະບົບຕ້ອງຖືກຕ້ອງ ແລະ ຊັດເຈນ. ສອງ ເມື່ອມີການເຄື່ອນຍ້າຍຈັກຈາກສູນນີ້ໄປຫາສູນອື່ນ ຕ້ອງໄດ້ແຈ້ງພາກສ່ວນທີ່ກ່ຽວຂ້ອງ ເພື່ອຈະອັບເດດໃນລະບົບ CD 2 ຄືນໃໝ່. ສາມ ຖ້າຊີຣຽວຈັກໄຟຟ້າມີການບັນທຶກຢູ່ໃນສູນໃດໜຶ່ງແລ້ວ ລະບົບຈະບໍ່ອະນຸຍາດໃຫ້ບັນທຶກເຂົ້າສູນອື່ນອີກ. ຄຳແນະນຳ: ຖ້າມີຂໍ້ຂັດຂ້ອງ ຫຼື ຄຳຄິດເຫັນເພີ່ມຕື່ມ ກະລຸນາຕິດຕໍ່ທາງອີເມວ viru1@unitel.com.la.